ເຄັມ ອັນນີ້ລົດຫວານ. ນ້ຳລາຍແຕກ. ລາຄາເທົ່າກັນ. ໂຕເຄັມ 20,000 ໂຕຫວານ 10. ມັນໄປຂາຍຢູ່ນີ້. ຜູ້ໃດ? ມັນໄປຂາຍຢູ່ອັນວຽງ ຢູ່ອັນ ວ່າຄົນເກັ່ງນະ. ແມ່ນໃຜ? ໝູ່ຂ້ອຍນະ ລົງເຟສ. ຂາຍແບບນີ້ຫວາ? ເອີ ຂາຍ. ຄົນເຕ້ຍ. ໄປຊອກຊື້ຢູ່ວຽງບໍ່ມີເດ້. ຄົນເຕ້ຍບໍ່? ອັນຄົນເຕ້ຍລະກໍອັນຫາມາຮຽນ ແລ້ວກໍຫາກັບເມືອ ເອົາໄປຂາຍຢູ່ວຽງ. ຄົນວັງວຽງນີ້ລະ. ເອີ ຄົນວັງວຽງນີ້ລະ. ໃຊ່ວັງວຽງນີ້ລະ. ຄົນນ້ອຍຊິເຕ້ຍໄປດອກ. ຂ້ອຍກໍຢາກກິນແນວນີ້ແຫຼະ ຢູ່ວຽງມັນບໍ່ມີ. ເອີ ນີ້ລະ ເຂົາໄປຂາຍຢູ່. ມັນມີແຕ່ໂຣຕີຫວຽດນັ້ນລະ. ມັນລົງເຟສ ມັນລົງເຟສວ່າ ຖ້າໄປວັງວຽງ ຫຼືວ່າຢູ່ວຽງຈັນກໍມີ ມັນຂາຍຢູ່ວ່ານັ້ນນະ. ເຈົ້າຄືບໍ່ບອກຂ້ອຍຊັ້ນ? ເຈົ້າຢ້ານຂ້ອຍກິນ. ຕ້ອງແມ່ນ. ຖ້າໄປຮຽນຢູ່ ແລ້ວກໍມາຂາຍຢູ່ທີ່ໄດ້ 2-3 ເດືອນກໍ ແລ້ວກໍຫາກໍເມືອ. ຊື່ພຽນຫວາ? ຊື່ຫຍັງກໍບໍ່ຮູ້. ຕ້ອງໄດ້ໄປຮຽນແມ່ນບໍ່? ໂອ້ ເຈົ້ານີ້ກໍໄດ້ຮຽນ. ຮຽນ 2-3 ເດືອນກໍເປັນ. ໂອ້. ແຕ່ກີ້ມີແຕ່ຄົນອິນເດຍຂາຍນະ. ແມ່ນ ແຕ່ສະໄໝຢູ່ຕະຫຼາດເກົ່າຄົນອິນເດຍ. ຄົນອິນເດຍມາຂາຍໝາກໂມ. ຄົນລາວກໍໃຫ້ຄົນລາວຫາເດ້ເນາະ ເງິນກໍເລີຍ. ເອົາ ຄົນລາວໝູ່ເອງ. ກໍມາຈາກເຂົາຫັ້ນແຫຼະ. ມາຈາກຄົນອິນເດຍ. ທາງວຽງຈະເລີນ ແລ້ວກໍຄົນລາວເຮັດ. ຄົນອິນເດຍເຮັດເນາະ ຂາຍ. ກໍດີແລ້ວ. ເຂົາຂາຍຢູ່ອັນລົດໄປສະນີຫັ້ນເດ້ ຄົນອິນເດຍນີ້ກິນ. ຄົນລາວມີງານທຳເນາະ ຢູ່ບ້ານຂ້ອຍບໍ່ມີຫຍັງ ມີວຽກເຮັດງານທຳ. ຂ້ອຍຍັງຄິດຈະໄປເຮັດຢູ່ບ້ານນັ້ນ. ອ້າວ ນັ້ນນະ. ເຈົ້າຢູ່ບ້ານໃດ ບໍ່ໄດ້ໃຊ້ອັນນີ້ຫວາ? ບ້ານຜົວເດ້ ແທກອັນໃດເກາະ ນີ້ນະ ຄຸນຫົງນີ້ນະ. ຮ້ານ 52. ຕະຫຼາດ ບໍ່ ຕະຫຼາດອັນບ່ອນພໍ່ລຸງຢູ່ຫັ້ນນະ. ເປື່ອຍນະ. ຕະຫຼາດ ເພາະວ່າມັນຢູ່ແຂວງນີ້ໂຕນັ້ນເນາະ. ອັນນັ້ນມັນກໍຊິບໍ່ຄົນຫຼາຍເທົ່າຢູ່ພີ້ເດ້ ຢູ່ພີ້ຄົນຫຼາຍ ມັນກໍໄດ້ຂາຍດີກວ່ານີ້. ຍາມມື້ແລງ ມັນມີໂຮງຮຽນເຕັກນິກຢູ່ຫັ້ນໃດ໋. ເອີ ຕະຫຼາດນາເຄືອ. ຢູ່ພີ້ມັນສ່ວນຫຼາຍໃສ່ຂາຍນັກທ່ອງທ່ຽວ ກໍໄດ້ຂາຍໃຫ້ນັກທ່ອງທ່ຽວຫວາລະ? ຂາຍ ເດິກມາ ຄົນລາວ 4 ໂມງໄດ໋ນີ້. ນີ້ນະ 4 ໂມງເຊົ້າ. 3 ໂມງ 4 ໂມງ. ວ້າ ຝົນຕົກກໍໄດ້ຢູ່ຂາຍ. ເອີ ກໍໄດ້ຂາຍ. ເຂົາຫຼິ້ນເທັກເດ້. ເຂົາເລີກແລ້ວເນາະ. 4 ໂມງ ໄດ້ຂາຍບໍ່ເຊົາເລີຍ. 4 ໂມງຂາຍເຂົ້າຈີ່ແລ້ວເດິກມາສ່ວນຫຼາຍ. ໂອ້ 4 ໂມງແຮງເລີຍ ແຮງຂາຍ. ຫຼັງມາລົງ ມື້ໜຶ່ງນີ້ໄດ້ເທົ່າໃດນີ້? ຊ່ວງນີ້ບໍ່ປານໃດ 4-5 ແສນ. ເອີ ຍາມຝົນເນາະ.